ຈະໄດ້ສະແດງພະສັດທຳມະເທດສະໜາ ປາລົບໃນງານບັນພະຊາສາມະເນນໃນມື້ນີ້. ພຸດທະບໍລິສັດທັງຫຼາຍ, ຂໍໃຫ້ຈົ່ງຕັ້ງໂສຕະປະສາດຟັງທຳມະກະຖາທີ່ອາດຕະມາພາບຈະໄດ້ພັນລະນາຢິບຍົກສາທົກບັນລະຍາຍເປັນພາສິດ ລິຂິດເປັນບົດພັນລະນານຳເປັນລຳດັບສືບຕໍ່ໄປ. ຂໍເຊີນຍາດໂຍມຜູ້ທີ່ເປັນເຈົ້າພາບ ເປັນເຈົ້າສັດທາທັງຫ້າທ່ານ ທີ່ໄດ້ນັ່ງຢູ່ ນະ ທີ່ນີ້ ກໍໃຫ້ທ່ານທັງຫຼາຍຈົ່ງຕະໜັກໄວ້ໃນໃຈເສຍວ່າ ນັບຕັ້ງແຕ່ບັດນີ້ເປັນຕົ້ນໄປ, ບຸກຄົນຜູ້ທີ່ໄດ້ບັນພະຊາສາມະເນນ ຫຼືວ່າເປັນພິກຂຸ ໄດ້ອຸທິດລູກຂອງຕົນເອງບວດເປັນສາມະເນນກໍດີ, ໄດ້ເອົາລູກຂອງຄົນອື່ນມາເປັນສາມະເນນກໍດີ, ບຸກຄົນທ່ານນັ້ນໄດ້ຊື່ວ່າເປັນທາຍາດຂອງພຸດທະສາສະໜາ. ພຸດທະບໍລິສັດທັງຫຼາຍທີ່ໄດ້ພາກັນມານັ່ງຢູ່ ນະ ອາຣາມວັດຊຽງງາມແຫ່ງນີ້ ກໍລ້ວນແລ້ວແຕ່ເປັນຜູ້ທີ່ປະສົງຢາກຈະຈັນໂລງພະສາສະໜາໃຫ້ມີຄວາມໝັ້ນຄົງ. ໃນມື້ນີ້ອາດຕະມາພາບຈະປາລົບທຳມະກະຖາສັກປະມານ 20 ນາທີເປັນຕົ້ນໄປ, ເຊິ່ງປາລົບໃນເລື່ອງຂອງການບວດ. ທ່ານທັງຫຼາຍ, ການໄດ້ເກີດເປັນມະນຸດນັ້ນກໍນັບວ່າເປັນສິ່ງທີ່ຍາກ, ຍາກເຫຼືອເກີນ. ການໄດ້ເກີດເປັນມະນຸດແລ້ວຈະພົບພຸດທະສາສະໜານັ້ນກໍເປັນສິ່ງທີ່ໄດ້ຍາກ. ເມື່ອພົບພຸດທະສາສະໜາແລ້ວ ຈະໄດ້ຍິນຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້ານັ້ນກໍເປັນສິ່ງທີ່ຫາໄດ້ຍາກ. ເມື່ອໄດ້ສະດັບຄຳສອນແລ້ວຈະມີເນກຂຳມະ ຢາກຈະອອກບວດນັ້ນກໍເປັນສິ່ງທີ່ຫາໄດ້ຍາກ. ສິ່ງທີ່ຫາໄດ້ຍາກນັ້ນມີຢູ່ ໜຶ່ງ ການໄດ້ເປັນມະນຸດກໍຍາກ, ສອງ ການໄດ້ພົບພຸດທະສາສະໜາກໍຍາກ, ສາມ ການໄດ້ສະດັບຮັບຟັງພະສັດທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າກໍຍາກ, ສີ່ ການໄດ້ບວດເປັນພິກຂຸ ເປັນສາມະເນນກໍເປັນສິ່ງທີ່ໄດ້ຍາກ ແລະ ຫ້າ ຊີວິດຂອງມະນຸດນັ້ນຈະມີຊີວິດຢູ່ໂດຍປາສະຈາກຄວາມທຸກນັ້ນກໍເປັນສິ່ງທີ່ຫາໄດ້ຍາກ. ຕໍ່ຕົນຍາດໂຍມ, ຄຳວ່າຍາກໃນທີ່ນີ້ນີ້ ຍາກປຽບສະເໝືອນດັ່ງຫຍັງ? ເຮົາຫາເງິນລ້ານໜຶ່ງ, 2 ລ້ານ, 10 ລ້ານ, 20 ລ້ານ ກໍຍັງວ່າຍາກແລ້ວ, ແຕ່ການໄດ້ເກີດເປັນມະນຸດນັ້ນຍາກກວ່າ, ຍາກເຫຼືອເກີນ. ພຸດທະບໍລິສັດຢ່ອງລອງຈິນຕະນາພາບ, ຈິນຕະນາການພາບເບິ່ງ, ແມ່ນ້ຳມະຫາສະໝຸດກວ້າງໃຫຍ່ໄພສານກວ່ານ້ຳຂອງຈັກເທົ່າ, ຫຼາຍຮ້ອຍເທົ່າ, ຫຼາຍພັນເທົ່າ. ທຸກໆໃນນ້ຳມະຫາສະໝຸດນັ້ນ ທຸກໆ 100 ປີ ຈະມີບ່ວງຢູ່ບ່ວງໜຶ່ງ. ບ່ວງນັ້ນມີເຕົ່າຢູ່ໃນມະຫາສະໝຸດນັ້ນ ໂຜ່ຫົວຂຶ້ນມາເພື່ອທີ່ຈະໃຫ້ຖືກບ່ວງນັ້ນ. 100 ປີເຕົ່ານັ້ນຜຸດຫົວຂຶ້ນມາເທື່ອໜຶ່ງ. ເອົາຕົນຍາດໂຍມລອງຈິນຕະນາພາບເບິ່ງວ່າ 100 ປີໃນນ້ຳມະຫາສະໝຸດ ເຕົ່ານັ້ນບໍ່ແມ່ນເຕົ່າທຳມະດາ, ເຕົ່າຕາບອດອີກຕື່ມ. ມັນຈະຮູ້ໄດ້ຫຼືບໍ່ວ່າ ແຫງນໜ້າຂຶ້ນເບິ່ງຟ້າວ່າບ່ວງມັນຢູ່ໃສ? ບ່ວງທີ່ຈະເອົາຫົວເຂົ້າໄປນັ້ນຢູ່ໃສ? ບໍ່ເຫັນ. ຕາບອດບໍ່ສາມາດທີ່ຈະເຫັນ. ສະນັ້ນມັນຈະຕ້ອງສຸ່ມ, ມັນຈະຕ້ອງດັບ. ຜຸດຫົວຂຶ້ນມາ 100 ປີໜຶ່ງ ຂຶ້ນມາແຕ່ເທື່ອດຽວ. ແມ່ອອກລອງຄິດພິຈາລະນາເບິ່ງ, ບ່ວງນັ້ນເທົ່າກັບກຳໄລແຂນຂອງແມ່ອອກ. ໃສ່ແຂນທີ່ແມ່ອອກໃສ່ນີ້, ບ່ວງນັ້ນເທົ່າກັບຫົວເຕົ່າທີ່ຈະໂຜ່ຂຶ້ນມາໄດ້. ນ້ຳມະຫາສະໝຸດກວ້າງໃຫຍ່ໄພສານເຫຼືອເກີນ, ມີໂອກາດຈະເຂົ້າມາໄດ້ງ່າຍຫຼືໄດ້ຍາກ? ຍາກເຫຼືອເກີນ, ຍາກກວ່າການງົມເຂັມໃນມະຫາສະໝຸດ. ສະນັ້ນການຈະໄດ້ເກີດເປັນມະນຸດນັ້ນກໍເປັນສິ່ງທີ່ໄດ້ຍາກ, ການຈະໄດ້ພົບພຸດທະສາສະໜານັ້ນກໍເປັນສິ່ງທີ່ໄດ້ຍາກ. ເມື່ອພົບພຸດທະສາສະໜາແລ້ວຈະມີສັດທາ, ມີວິລິຍະ, ມີປັນຍາ, ໄດ້ສະດັບຮັບຟັງພະສັດທຳຄຳສັ່ງສອນຈາກອົງສົມເດັດພະສຳມາສຳພຸດທະເຈົ້ານັ້ນກໍເປັນສິ່ງທີ່ຍາກເຫຼືອເກີນ. ພົບພຸດທະສາສະໜາ ໄດ້ຟັງຄຳສອນແລ້ວ ຈະມີຈິດນ້ອມເຂົ້າມາເພື່ອທີ່ຢາກຈະບວດນັ້ນກໍເປັນສິ່ງທີ່ຍາກເຫຼືອເກີນ. ສະນັ້ນບຸກຄົນຜູ້ທີ່ໄດ້ບວດນັ້ນ ນັບວ່າເປັນຜູ້ທີ່ມີບຸບເພກະຕະປຸນຍະຕາ, ໄດ້ສະສົມບຸນມາແຕ່ປາງກ່ອນ. ອອກຕົນຍາດໂຍມ, ການບວດ ການບັນພະຊາເປັນສາມະເນນນັ້ນ ບໍ່ໄດ້ມີແຕ່ສະເພາະປະເທດລາວ. ບຸກຄົນຜູ້ທີ່ເປັນສາມະເນນອົງທຳອິດຂອງໂລກນັ້ນຄືໃຜ? ອອກຕົນຍາດໂຍມ, ບຸກຄົນຜູ້ທີ່ເປັນສາມະເນນອົງທຳອິດຂອງໂລກນັ້ນຄືລາຫຸນກຸມານ. ລາຫຸນກຸມານນີ້ເປັນລູກຂອງເຈົ້າຊາຍສິດທັດຖະ, ເປັນລູກຂອງອົງສົມເດັດພະສຳມາສຳພຸດທະເຈົ້າ. ລາຫຸນກຸມານນັ້ນຈະປາກົດຢູ່ໃນພະພຸດທະປະຫວັດ. ອອກຕົນຍາດໂຍມເຫັນບໍ່ ຢູ່ໃສພະລາຫຸນກຸມານ? ອາດຈະບໍ່ມີ. ລາຫຸນກຸມານນັ້ນອະດີດຕະຊາດເປັນສາລີ, ເປັນສາລີນະ. ສະນັ້ນ ອະດີດຕະຊາດໃນພະເວດສັນດອນນັ້ນຄືນາຍ ເດັກນ້ອຍໃນເລື່ອງຂອງພະເວດສັນດອນ ກັນຫາກັບສາລີນະ, ສອງເອື້ອຍນ້ອງນະ. ສາລີນີ້ເປັນລາຫຸນກຸມານ. ລາຫຸນກຸມານນີ້ເປັນສາມະເນນອົງທຳອິດຂອງໂລກ. ລາຫຸນກຸມານນີ້ເປັນລູກຂອງເຈົ້າຊາຍສິດທັດຖະ ເຊິ່ງໃນພຸດທະປະຫວັດນັ້ນ ໄດ້ມີປາລົບໃຫ້ວ່າ ເຈົ້າຊາຍລາຫຸນກຸມານນີ້ເປັນລາຊະທາຍາດ ຫຼືວ່າເປັນລູກຂອງເຈົ້າຊາຍສິດທັດຖະນັ້ນ ເກີດມາກໍບໍ່ເຫັນໜ້າພໍ່. ເພາະຫຍັງຈຶ່ງບໍ່ເຫັນໜ້າພໍ່? ເພາະມື້ທີ່ລາຫຸນກຸມານອຸບັດເກີດຂຶ້ນມານັ້ນ ປະສູຕິການຈາກພະຄັນຂອງນາງຍະໂສທະລາ ຫຼືວ່ານາງພິມພາ ເປັນມື້ດຽວກັບທີ່ເຈົ້າຊາຍສິດທັດຖະສະເດັດອອກບວດ ຂີ່ມ້າກັນທະກະໄປພ້ອມກັບນາຍຊະນະ. ນາຍລາຫຸນກຸມານເກີດໃນມື້ນັ້ນປຶບ ເຈົ້າຊາຍສິດທັດຖະເປັ່ງວາຈາວ່າ ລາຫຸລັງ ສາຕັງ ບ່ວງເກີດຂຶ້ນແລ້ວໜໍ. ລາຫຸນກຸມານຈຶ່ງມີຊື່ວ່າລາຫຸນ ແປວ່າບ່ວງ. ບ່ວງໃນທີ່ນີ້ນີ້ຄືແປວ່າເຄື່ອງຮ້ອຍຮັດ ເຄື່ອງມັດຕຶງ. ໃນສຸພາສິດເພິ່ນຈະບອກວ່າ ຕັນຫາຮັກລູກນີ້ເໝືອນດັ່ງເຊືອກຜູກຄໍ, ຕັນຫາຮັກຜົວເມຍເໝືອນດັ່ງປໍຜູກສອກ, ຕັນຫາຮັກເຂົ້າຂອງນີ້ເໝືອນດັ່ງປອກສຸບຕີນ. ເພິ່ນບອກວ່າ ຮັກລູກເໝືອນດັ່ງເຊືອກຜູກຄໍ, ຮັກຜົວເມຍເໝືອນດັ່ງປໍຜູກສອກ, ຮັກຊັບສິນເງິນຄຳເໝືອນປອກສຸບຕີນ. ອັນນີ້ນະ ບ່ວງ ເຄື່ອງຜູກມັດ. ເມື່ອຫຼັງຈາກທີ່ພຸດທະເຈົ້າສະເດັດອອກບວດ ຕັດສະຮູ້ເປັນພະອະນຸດຕະລະສຳມາສຳໂພທິຍານແລ້ວ ໃຊ້ເວລາຢູ່ 6 ປີບຳເພັນພຽນ. ຫຼັງຈາກນັ້ນກໍນິວັດກັບກຸງກະບິລະພັດ ໂຜດປຸບພະປຸລິຍາທັງຫຼາຍ ໂຜດກັບພີ່ນ້ອງ. ພະນາງຍະໂສທະລາ ນາງພິມພານີ້ກໍສັ່ງໃຫ້ລາຫຸນເດັກນ້ອຍ ຕອນນັ້ນຍັງເປັນເດັກນ້ອຍຢູ່ ບອກວ່າບຸກຄົນຜູ້ທີ່ເດີນມາພ້ອມກັບໝູ່ພິກຂຸຈຳນວນ 10,000 ຕົນເປັນຕົ້ນນັ້ນ ນັ້ນລະຄືພໍ່ຂອງເຈົ້າ ໃຫ້ໄປຂໍສົມບັດ. ເດັກນ້ອຍຜູ້ນີ້ກໍດ້ວຍຄວາມເປັນເດັກນ້ອຍ ອາຍຸ 7 ປີ ລາຫຸນກຸມານ ກໍແລ່ນເຂົ້າໄປຫາພໍ່ ແລ່ນເຂົ້າໄປຫາພຸດທະເຈົ້າ ໄປທູນຂໍສົມບັດ. ຂ້າແດ່ລາຊະບິດາ ຂ້າແດ່ພະສະມະນະ ຂໍຈົ່ງປະທານສົມບັດໃຫ້ຂ້ານ້ອຍແດ່. ສະມະນະຈົ່ງປະທານສົມບັດໃຫ້ຂ້ານ້ອຍແດ່. ຂ້ານ້ອຍເປັນລູກຂອງທ່ານ ທຳນອງນີ້ ຈົ່ງປະທານສົມບັດໃຫ້. ພຸດທະເຈົ້າກໍດຳລິວ່າ ໂລກິຍະສົມບັດນັ້ນບໍ່ປະເສີດ. ໂລກິຍະສົມບັດຄືຫຍັງ? ຄືຊັບສິນເງິນຄຳ ແກ້ວແຫວນ ເສື້ອຜ້າອາພອນ ລາຊະບັນລັງ ສິ່ງເຫຼົ່ານີ້ນີ້ເປັນໂລກິຍະສົມບັດ. ສະນັ້ນເຮົາຄວນທີ່ຈະໃຫ້ສົມບັດອັນປະເສີດກັບບຸດອັນເປັນທີ່ຮັກຂອງເຮົາ. ຈຶ່ງຮັບສັ່ງໃຫ້ພະສາລີບຸດປະທານການບວດເປັນສາມະເນນໃຫ້ລາຫຸນກຸມານ. ອັນນີ້ເປັນສາມະເນນອົງທຳອິດຂອງໂລກ ຄືລາຫຸນກຸມານ. ພຸດທະບໍລິສັດຈຶ່ງມີປະເພນີສືບມາວ່າ ການບວດເປັນສາມະເນນນັ້ນ ຄືການບວດບຸກຄົນຜູ້ທີ່ມີອາຍຸຍັງບໍ່ທັນຄົບ 20 ປີ ຫຼືວ່າມີອາຍຸຄົບ 20 ປີແລ້ວ ປະສົງຢາກຈະເປັນສາມະເນນກໍເປັນໄດ້. ການເປັນສາມະເນນນັ້ນ ໃນພຸດທະສາສະໜານັ້ນ ບໍ່ແມ່ນເປັນເລື່ອງທີ່ເປັນໄປໄດ້ງ່າຍ, ເປັນໄປໄດ້ຍາກເຫຼືອເກີນ. ບໍ່ແມ່ນໄດ້ແຖວຫົວໂລ້ນນຸ່ງຜ້າເຫຼືອງແລ້ວຈະເປັນສາມະເນນກໍບໍ່ແມ່ນ. ຕ້ອງເປັນຜູ້ທີ່ຂະໝັກຂະເໝັ້ນໃນຂໍ້ວັດປະຕິບັດ. ສາມະເນນກໍຕ້ອງມີສິນ 10, ພິກຂຸກໍຕ້ອງມີສິນ 227, ອອກຕົນຍາດໂຍມພຸດທະບໍລິສັດກໍຕ້ອງມີສິນຫ້າ. ສິນຫ້າປະການທີ່ອາດຕະມາພາບວ່າເປັນຄຸນນະທຳທີ່ເຮັດໃຫ້ພຸດທະບໍລິສັດ ຫຼືເຮັດໃຫ້ຜູ້ຄົນນັ້ນເປັນມະນຸດ. ສິນທັງຫ້າຈົ່ງຮັກສາຢ່າໃຫ້ຂາດ, ຢ່າປະໝາດຂາດສະຕິຈະຈິບຫາຍ, ສ້າງຄວາມດີລະຄວາມຊົ່ວທີ່ຫຍາບຄາຍ, ສູ່ຈຸດໝາຍພາວະນາຫານິບພານ. ບຸກຄົນຜູ້ທີ່ບໍ່ມີສິນຫ້າ ບໍ່ມີສິດຈະເປັນມະນຸດ. ສິນຫ້ານີ້ເປັນຕົ້ນທຶນທີ່ເຮັດໃຫ້ເຮົາທັງຫຼາຍເປັນມະນຸດ. ສະນັ້ນ ບຸກຄົນຜູ້ທີ່ໄດ້ເກີດເປັນມະນຸດແລ້ວ ໃຫ້ຮັກສາທຶນນະຊັບ, ຮັກສາຕົ້ນທຶນໄວ້ສືບຕໍ່ໄປ. ຢ່າງໜ້ອຍຫຼັງຈາກພົບນີ້ ຊາດນີ້ເປັນຕົ້ນໄປ, ຖ້າບໍ່ໄດ້ເກີດໃນພົບພູມທີ່ສູງ, ຂໍໃຫ້ກັບມາເປັນມະນຸດຄືເກົ່າ. ຢ່າຕ້ອງໃຫ້ພົບພູມນັ້ນຕ້ອງຕົກຕ່ຳໄປເປັນສັດເດຍລະສານ, ເປັນອະສຸລະກາຍ, ເປັນເປດ, ຢ່າໃຫ້ຕົກຕ່ຳ. ອະບາຍນັ້ນມີຢູ່ສີ່ ຄື ນະຮົກ, ເປດ, ອະສຸລະກາຍ, ສັດເດຍລະສານ. ສະນັ້ນ ເຮົາເປັນມະນຸດແລ້ວ ຢ່າໃຫ້ພົບພູມຕ້ອງຕົກຕ່ຳ, ຕ້ອງໃຫ້ສູງຍິ່ງໆຂຶ້ນ. ເຮົາບໍ່ມີໂອກາດໄດ້ບວດໃນພົບປັດຈຸບັນນີ້ ກໍສ້າງເຫດສ້າງປັດໄຈໄວ້, ກໍເອົາລູກເອົາຫຼານເຂົ້າມາບວດ ກໍໄດ້ຊື່ວ່າເປັນທາຍາດຂອງພຸດທະສາສະໜາ. ຫຼັງຈາກທີ່ພຸດທະສາສະໜາ ອົງສົມເດັດພະສຳມາສຳພຸດທະເຈົ້າສະເດັດດັບຂັນປະລິນິບພານໄປແລ້ວ, ພະເຈົ້າອະໂສກມະຫາລາດນີ້ເປັນຜູ້ທີ່ອຸປະຖຳສັງຄາຍະນາຄັ້ງທີສາມ, ເຊິ່ງກໍເປັນພະມະຫາຈັກກະພັດ ຜູ້ທີ່ເຜີຍແຜ່ພຸດທະສາສະໜາມາຮອດປະເທດລາວເຮົາ ກໍຄືພະເຈົ້າອະໂສກມະຫາລາດຜູ້ນີ້. ພະເຈົ້າອະໂສກມະຫາລາດນີ້ທະນຸບຳລຸງ, ເມື່ອກ່ອນນີ້ເປັນພະເຈົ້າຈັນດາໂສກ, ເປັນອະໂສກຜູ້ທີ່ມີຄວາມໂຫດຮ້າຍເປັນຢ່າງຍິ່ງ, ລະຊິງລາຊະບັນລັງ, ຂ້າພີ່ນ້ອງໝົດ, ພີ່ນ້ອງຜູ້ທີ່ຮ່ວມສາຍໂລຫິດເກີດເປັນພີ່ນ້ອງຂ້າຖິ້ມໝົດ. ເພື່ອຫຍັງ? ເພື່ອທີ່ຢາກຈະຊິງລາຊະບັນລັງ. ຂ້າຖິ້ມ. ເພື່ອຫຍັງ? ເປັນ ປັນໃນສົງຄາມໃນອິນເດຍສະໄໝນັ້ນເກີດສຶກຊິງບັນລັງກັນ. ພະເຈົ້າອະໂສກນີ້ຈຶ່ງມີຊື່ວ່າຈັນດາໂສກ ແປວ່າອະໂສກຜູ້ທີ່ມີຄວາມໂຫດຮ້າຍຢ່າງຍິ່ງ. ເຮັດສົງຄາມຢູ່ໃສນີ້ບໍ່ມີຄຳວ່າແພ້ ຊະນະຢ່າງດຽວ. ຮົບ 100 ຄັ້ງ ຊະນະ 100 ຄັ້ງ ເປັນຜູ້ທີ່ຊະນະສິບທິດ. ຢູ່ໄປມື້ໜຶ່ງ ວັນໜຶ່ງເກີດຄວາມເບື່ອໜ່າຍໃນສົງຄາມ ສະຫຼົດຫົດຫູ່ໃຈ ເຫັນຜູ້ຄົນນີ້ລົ້ມຕາຍ ໂອ້ຍ ກອງເກືອກັນເລືອດ ຕາຍເປັນໝື່ນເປັນແສນ ເກີດຄວາມສະຫຼົດໃຈ. ພ້ອມກັບໃນຂະນະນັ້ນ ພະເຈົ້າອະໂສກຜູ້ນີ້ນີ້ເຫັນສາມະເນນ ເຫັນນິໂຄດສາມະເນນ ເດີນບິນທະບາດໂດຍອາການສະຫງົບ ກໍເລີຍເກີດຄວາມເຫຼື້ອມໃສ ຈຶ່ງອາລາທະນານິມົນໃຫ້ສາມະເນນຜູ້ນີ້ໄດ້ຂຶ້ນລາຊະບັນລັງ ແລ້ວສົນທະນາທຳນຳ ກໍເກີດຄວາມເຫຼື້ອມໃສ. ເມື່ອເຫຼື້ອມໃສໃນພຸດທະສາສະໜາແລ້ວ ເລີກຈາກການເຮັດສົງຄາມ ປ່ຽນຈາກການເຜີຍແຜ່ອຳນາດໂດຍສົງຄາມວິໄສ ໄປເປັນການເຜີຍແຜ່ອຳນາດໂດຍທຳມະວິໄສ ຄືເຜີຍແຜ່ໂດຍທຳ. ພະເຈົ້າອະໂສກນີ້ປ່ຽນໜ້າມືເປັນຫຼັງມືເລີຍ. ພະເຈົ້າອະໂສກມະຫາລາດຜູ້ນີ້ນະ ສ້າງວັດຢູ່ຈັກວັດ ອອກຕົນຍາດໂຍມ? ສ້າງວັດຢູ່ 84,000 ວັດ ສ້າງຖວາຍເປັນພຸດທະບູຊາ ສ້າງຖວາຍເປັນທຳມະບູຊາ ສ້າງຖວາຍເປັນສັງຄະບູຊາ. ຢູ່ນີ້ມີໃຜແດ່ສາມາດສ້າງວັດໄດ້ຮອດສາມວັດ? ບໍ່ມີ. ສ້າງເຈດີໄດ້ສອງເຈດີ? ບໍ່ມີ. ຢ່າງໜ້ອຍອາດຈະໄດ້ເສົາຕົ້ນໜຶ່ງ, ອາດຈະມີລາຍຊື່ຕິດຢູ່ນີ້, ລາຍຊື່ນາງນັ້ນທ້າວນີ້. ຢ່າງໜ້ອຍອາດຈະມີຮູບພາບຢູ່ຮູບພາບໜຶ່ງສອງຮູບພາບ, ຫຼັງຄາບໍ ກະເບື້ອງບໍ. ແຕ່ພະເຈົ້າອະໂສກມະຫາລາດຜູ້ນີ້ ດ້ວຍຄວາມສັດທາເຫຼື້ອມໃສໃນພຸດທະສາສະໜາ ເລີກຈາກການເຮັດສົງຄາມ ປ່ຽນໜ້າມືເປັນຫຼັງມື ກັບເປັນຄົນລະຄົນເລີຍ. ຫັນມານັບຖືພຸດທະສາສະໜາແລ້ວ ຈຶ່ງສ້າງວັດວາອາຮາມ ຖວາຍເປັນທຳມະບູຊາ ບູຊາທຳຂອງພະພຸດທະເຈົ້າ 84,000 ພະທຳມະຂັນ ຈຶ່ງສ້າງເຈດີທົ່ວຊົມພູທະວີບ. ເຊິ່ງພວກອາດຕະມາພາບໄດ້ເດີນທາງໄປອິນເດຍໃນປີແລ້ວນີ້ ໄດ້ພາກັນຍ່າງໄປ 2 ເດືອນກວ່າ ອຸດົມສົມບູນ ພັ່ງພ້ອມໄປດ້ວຍວັດວາອາຮາມ ຄືເມືອງປະຕາລິບຸດນະ ເຊິ່ງປັດຈຸບັນນີ້ເຫຼືອແຕ່ຊາກປະຫຼັກຫັກໆ. ພະເຈົ້າອະໂສກມະຫາລາດຜູ້ນີ້ສ້າງເຈດີກໍໄດ້ 84,000 ເຈດີ, ສ້າງວັດໄດ້ 84,000 ວັດ, ຈຶ່ງໄດ້ເປັນມະຫາສັງຄາລາມ ແລະ ກໍໄດ້ມີເລື່ອງລາວຂອງເທດມະຫາສານເລື່ອງອຸປະຄຸດ. ເລື່ອງອຸປະຄຸດຜູ້ນີ້ນີ້ເປັນບົດເທດສະໜາທີ່ຫຍິບຍົກເອົາພະອຸປະຄຸດເຖລະ ຜູ້ທີ່ໄດ້ບຳເພັນເຂົ້ານິໂລທະສະມາບັດຢູ່ມະຫາສະໝຸດ ຂຶ້ນມາປາບພະຍາມານໃຫ້ພະເຈົ້າອະໂສກມະຫາລາດຜູ້ນີ້ ເພື່ອທີ່ຈະສະເຫຼີມສະຫຼອງໃນການສ້າງວັດ 84,000 ວັດນີ້. ພະເຈົ້າອະໂສກມະຫາລາດສະຫຼະລາຊະສົມບັດ ສ້າງວັດວາອາຮາມຫຼາຍພຽງນີ້ ໃຫ້ທານສຸດຍອດທີ່ບໍ່ມີຄົນທີ່ຈະໃຫ້ໄດ້. ຄົນໃນໂລກນີ້ບໍ່ມີໃຜທີ່ຈະໃຫ້ທານໄດ້ເໝືອນດັ່ງພະເຈົ້າອະໂສກມະຫາລາດ ນອກຈາກພະເວດສັນດອນ. ແຕ່ເຮັດບຸນໃຫ້ທານໃນຂະນະນີ້ ເຂົ້າໄປຖາມພະໂມກຄະລິບຸດຕິດສະເຖລະ ໄປຖາມວ່າ ໂອ້ ພະຜູ້ເປັນເຈົ້າຜູ້ຈະເລີນນະ ທ່ານຄູບາ ສາທຸນະ ຂ້ານ້ອຍນະໄດ້ສ້າງວັດວາອາຮາມ 84,000 ວັດແລ້ວ, ໄດ້ເຮັດບຸນໃຫ້ທານ ໄດ້ສ້າງສົມບັດມາກມາຍມະຫາສານເຫຼືອເກີນ. ຂ້ານ້ອຍໄດ້ເຮັດແບບນີ້ແລ້ວ ໄດ້ຊື່ວ່າເປັນທາຍາດພຸດທະສາສະໜາແລ້ວຫຼືບໍ່? ພະໂມກຄະລິບຸດຕິດສະມະຫາເຖລະຜູ້ນີ້ກໍບອກວ່າ ມະຫາບໍພິດລາຊະສົມພານ ພະລາຊາໄດ້ສ້າງວັດວາອາຮາມຫຼາຍກໍຕາມ, ແມ້ຫຼາຍກໍຈິງຢູ່, ແຕ່ການກະທຳແບບນັ້ນກໍບໍ່ໄດ້ຊື່ວ່າເປັນທາຍາດຂອງພຸດທະສາສະໜາ. ເຮັດບຸນໃຫ້ທານຂະໜາດນັ້ນໃດ໋ ກໍບໍ່ໄດ້ຊື່ວ່າເປັນທາຍາດພຸດທະສາສະໜາ. ພະລາຊາຜູ້ນີ້ກໍບອກວ່າ ເອົ້າ ແລ້ວຈະເຮັດແນວໃດຈະໃຫ້ຂ້ານ້ອຍເປັນຍາດພຸດທະສາສະໜາໄດ້? ພະເຖລະກໍບອກວ່າ ໂອ້ ມະຫາບໍພິດຜູ້ຈະເລີນ, ຄັນຖ້າວ່າພະອົງໄດ້ບວດບຸກຄົນໃດບຸກຄົນໜຶ່ງ, ບໍ່ວ່າຈະເປັນລູກຂອງຕົນເອງກໍຕາມ, ລູກຂອງຄົນອື່ນກໍແຕ່, ຝາກໄວ້ໃນພຸດທະສາສະໜາ, ພະອົງຈະໄດ້ຊື່ວ່າເປັນທາຍາດຂອງພຸດທະສາສະໜາ ນະມື້ນັ້ນເປັນຕົ້ນໄປ. ເມື່ອພະເຈົ້າອະໂສກມະຫາລາດຜູ້ນີ້ໄດ້ທຳການສ້າງວັດ 84,000 ວັດ, ສະຫຼະສົມບັດຍິ່ງໃຫຍ່ມະຫາສານແລ້ວ ກໍບໍ່ໄດ້ຊື່ວ່າເປັນຍາດ, ຈຶ່ງເອົາລູກຂອງຕົນເອງເຂົ້າມາບວດຢູ່ສອງຄົນ, ໄດ້ອຸທິດເຂົ້າມາບວດໃນພຸດທະສາສະໜາ. ເຊິ່ງຕໍ່ມາສອງເອື້ອຍນ້ອງຜູ້ນີ້ນະ, ອ້າຍກັບນ້ອງຜູ້ນີ້, ຜູ້ຍິງກັບຜູ້ຊາຍທີ່ພະເຈົ້າອະໂສກມະຫາລາດເປັນພະລາຊະບິດາໃຫ້ບວດນະ, ເປັນຜູ້ທີ່ນຳເອົາພຸດທະສາສະໜາມາປະດິດສະຖານຢູ່ປະເທດສີລັງກາ ຫຼື ສິງຫົນ. ເຮັດໃຫ້ພຸດທະສາສະໜາໃນສີລັງກາມີຄວາມຈະເລີນງອກງາມມາຈົນຮອດປັດຈຸບັນນີ້. ຫຼັງຈາກທີ່ທຳການສັງຄາຍະນາຄັ້ງທີສາມຈົບລົງ, ພະເຈົ້າອະໂສກມະຫາລາດຜູ້ນີ້ແຫຼະ ໄດ້ສົ່ງສະມະນະທູດມາເຜີຍແຜ່ພຸດທະສາສະໜາຢູ່ເກົ້າສາຍດ້ວຍກັນ ທຳນອງວ່າເກົ້າປະເທດດ້ວຍກັນ. ໜຶ່ງໃນນັ້ນມາສຸວັນນະພູມ. ສຸວັນນະພູມນີ້ກໍຄືມາລາວ, ໄທ, ຂະເໝນ, ກຳປູເຈຍ, ພະມ້າ ພວກນີ້ ຫ້າປະເທດນີ້ ເອີ້ນວ່າສຸວັນນະພູມ. ເປັນເຫດເຮັດໃຫ້ບັນດາພຸດທະບໍລິສັດຊາວລາວບັນດາເຜົ່າທີ່ຢູ່ໃນພື້ນແຜ່ນດິນລາວເຮົານີ້ ໄດ້ມີໂອກາດພົບພຸດທະສາສະໜາ ນີ້ຄືຄວາມໂຊກດີ. ສະນັ້ນ ພະເຈົ້າອະໂສກມະຫາລາດນີ້ຈຶ່ງໄດ້ຊື່ວ່າເປັນຜູ້ທີ່ມີອຸປະກາລະຄຸນຕໍ່ປະເທດຊາດບ້ານເມືອງເຮົາ ແລະ ໜຶ່ງໃນບຸກຄົນຜູ້ທີ່ມີອຸປະກາລະຄຸນນຳເອົາພຸດທະສາສະໜາຕໍ່ຍອດຈາກພະເຈົ້າອະໂສກມາລາວ ຄືພະເຈົ້າຟ້າງຸ່ມ. ອັນນີ້ຄືທີ່ໄປທີ່ມາໂດຍຫຍໍ້. ສະນັ້ນ ມື້ນີ້ອອກຕົນຍາດໂຍມພຸດທະບໍລິສັດໄດ້ເອົາລູກເອົາຫຼານເຂົ້າມາບວດໃນພຸດທະສາສະໜາ, ເຖິງແມ້ຜູ້ທີ່ເປັນພໍ່ຍົກແມ່ຍອງກໍຕາມ ບໍ່ໄດ້ເອົາລູກຕົນເອງເຂົ້າມາບວດ, ແຕ່ເອົາລູກຄົນອື່ນ, ຫຼານຄົນອື່ນມາບວດ, ນັ້ນກໍໄດ້ຊື່ວ່າເປັນທາຍາດພຸດທະສາສະໜາເປັນທີ່ຮຽບຮ້ອຍແລ້ວ. ບູຮານບັນດິດຈຶ່ງບອກວ່າ ບວດລູກບວດຫຼານນັ້ນໄວ້ເພື່ອຫຍັງ? ເພື່ອທີ່ຈະໄດ້ຈອງສາຍຜ້າເຫຼືອງຂຶ້ນໄປສະຫວັນ. ມີຄະຕິເຊື່ອແບບນັ້ນໄດ໋. ຖາມວ່າເມື່ອເຮົາຝາກເອົາຄວາມຫວັງໄວ້ກັບລູກຫຼານເສຍແລ້ວ, ລູກຫຼານຜູ້ທີ່ເປັນສາມະເນນກໍຕ້ອງຕັ້ງໃຈ. ຖ້າບໍ່ຕັ້ງໃຈເສຍແລ້ວ, ລະວັງຈະດຶງພໍ່ແມ່ລົງນະຮົກບັດນີ້, ອັນຕະລາຍເດ້. ເພາະຄວາມຕັ້ງໃຈຂອງພໍ່ແມ່, ຄວາມຕັ້ງໃຈຂອງພໍ່ຍົກແມ່ຍອງ ຫວັງຢາກຈະຈອງສາຍຜ້າເຫຼືອງບຸດຂອງຕົນເອງຂຶ້ນສະຫວັນນຳ. ເມື່ອສາມະເນນ ພະພິກຂຸສົງຜູ້ທີ່ເຮົາບວດມາແລ້ວ ບໍ່ຕັ້ງໃຈປະພຶດວັດປະຕິບັດທຳບັດນີ້, ບຸກຄົນນັ້ນແຫຼະຈະເປັນຜູ້ທີ່ນຳຄວາມອັບປີມາໃຫ້ເຮົາ, ດຶງລົງເຮົານະລົກ, ລົງນະຮົກ. ດຶງລົງນະຮົກຄືແນວໃດ? ເມື່ອບວດມາແລ້ວ ຖືກຊາວບ້ານຕຳໜິຕິຕຽນ, ຄູບາອາຈານຕຳໜິຕິຕຽນ, ຂັບໄລ່ໄສ່ສົ່ງ, ປະພຶດຜິດສິນຜິດທຳ, ພໍ່ແມ່ເປັນທຸກ. ຄວາມທຸກນັ້ນລະຄືນະຮົກ. ຊາວບ້ານບອກວ່າ ໂອ້ຍ ລູກເຈົ້າບໍ່ດີ, ຫຼານເຈົ້າບໍ່ດີ, ບວດເຂົ້າໄປກໍເປືອງວັດ, ເປືອງເຂົ້າວັດເຂົ້າວາ, ເຫັນບໍ່? ບວດໄປກໍເປືອງຜ້າເຫຼືອງ, ສິກອອກມາກໍເປືອງຜ້າລາຍ. ພໍ່ແມ່ສະບາຍໃຈຍິ້ມໄດ້ບໍ່? ບໍ່ໄດ້. ໜ້າບູດບັດນີ້. ໄປໃສນີ້ກໍບໍ່ກ້າທີ່ຈະແຫງນໜ້າສູ່ຜູ້ຄົນ, ອັບອາຍຂາຍໜ້າ. ນັ້ນແຫຼະຄືລູກດຶງພໍ່ແມ່ລົງນະຮົກ. ຄັນຖ້າວ່າຕົວສາມະເນນສີ່ຕົນໝູ່ນີ້ ພວກເຈົ້າຈຳໄວ້ໃຫ້ດີ. ຖ້າບວດມາແລ້ວບໍ່ຕັ້ງຢູ່ໃນສິນໃນທຳ, ບໍ່ຕັ້ງຢູ່ໃນໂອວາດຂອງຄຳສັ່ງສອນຂອງພະພຸດທະເຈົ້າ, ພວກເຈົ້າແທນທີ່ຈະດຶງພໍ່ແມ່ຂຶ້ນສະຫວັນ, ກັບຈະດຶງພໍ່ຍົກແມ່ຍອງ, ຈະດຶງພໍ່ເກີດແມ່ເກີດລົງນະຮົກ. ເພາະຫຍັງ? ເພາະສະຫວັນນະຢູ່ໃນອົກ, ນະຮົກຢູ່ໃນໃຈ. ເຫັນບໍ່? ຄັນຖ້າວ່າມີຊາວບ້ານຊາວເມືອງບອກວ່າ ໂອ້ຍ ລູກເຈົ້າເນີ ຫຼານເຈົ້າເນີ ບໍ່ດີຈັ່ງຊັ້ນຈັ່ງຊີ້ ກິນເຂົ້າແລງແກງຮ້ອນ, ບວດເຂົ້າມາກໍຂ້າເປັດຂ້າໄກ່ນີ້ ເຕະຕໍ່ເຕະບັນນັ້ນນະ ໄປຫຼິ້ນຊູ້ຫຼິ້ນຊາວຈັ່ງຊີ້ ພໍ່ແມ່ຍິ້ມໄດ້ບໍ່? ຍິ້ມບໍ່ໄດ້. ພໍ່ຍົກແມ່ຍອງກໍຈະເສົ້າໃຈ ໂອ້ຍ ເອົາບວດມາແທ້ໆເນາະ ມັນເຮັດຫຍັງຈັກອັນນີ້. ຖ້າຍິ່ງເຮັດຮ້າຍກວ່ານັ້ນອີກຕື່ມ ໄປກິນຢາມ້າຢາເມົາ ໄປເຮັດແນວບໍ່ດີ ຜິດກົດໝາຍບ້ານເມືອງອີກຕື່ມແລ້ວ ຍິ່ງດຶງພໍ່ແມ່ລົງນະຮົກຢ່າງຮ້າຍແຮງ. ສະນັ້ນ ສາມະເນນໃໝ່ພວກເຈົ້າຈົ່ງສັງວອນໄວ້ໃຫ້ດີ. ຢ່າເຂົ້າໃຈວ່າແຖຫົວໂລ້ນນຸ່ງຜ້າເຫຼືອງແລ້ວຈະໄດ້ຊື່ວ່າເປັນສາມະເນນ, ບໍ່ແມ່ນ. ຖ້າບໍ່ເຊັ່ນນັ້ນແລ້ວ ບວດມາກໍເປືອງຜ້າເຫຼືອງເດ້, ສິກອອກໄປກໍເປືອງຜ້າລາຍອີກຕື່ມ. ຄຳບູຮານຈຶ່ງບອກວ່າ ຄົນສະໄໝກ່ອນນະ ຜູ້ຍິງນີ້ເວລາຜູ້ໃດສິກອອກຈາກວັດຈາກວານີ້ຈະຍາດກັນເອົາ. ເປັນຫຍັງຈຶ່ງຍາດກັນເອົາ? ແມ່ນຫຼືບໍ່ແມ່ນ? ຖາມເຖົ້າແກ່ເບິ່ງ ເຖົ້າແກ່ຈະຮູ້ນະ. ຜູ້ໃດໄດ້ຜ່ານວັດຜ່ານວາມາແລ້ວນະ ໂອ້ຍ ຜູ້ສາວທັງຫຼາຍນີ້ພາກັນຈັບຕາມອງເປັນມັນເລີຍ. ແມ້ແຕ່ສາວແກ່ແມ່ໝ້າຍນະ ກໍຍັງຕ້ອງຕາມກົ້ນໃຫ້ຈວຍອັນນີ້ ຜູ້ທີ່ສິກອອກໄປຕ່ອຍໆນະ. ເພາະຫຍັງຈຶ່ງເປັນແບບນັ້ນ? ເພາະຄະຕິບູຮານບອກວ່າ ຄົນທີ່ບວດມາແລ້ວເປັນຄົນສຸກແລ້ວ. ເປັນຄົນສຸກ. ຄົນສຸກຄືແນວໃດ? ຄົນທີ່ຜ່ານການສຶກສາອົບຮົມມາເປັນທີ່ຮຽບຮ້ອຍແລ້ວ. ສະນັ້ນໃນເມື່ອກ່ອນນີ້ ການສຶກສານັ້ນຢູ່ໃນວັດໃນວາ, ການຮຽນວິຊາຄວາມຮູ້ສິລະປະວິທະຍານັ້ນຢູ່ໃນວັດໃນວາ. ສະນັ້ນຜູ້ໃດໄດ້ບວດຮຽນຂຽນອ່ານ ຫຼືວ່າສິກອອກໄປແລ້ວ ຈຶ່ງເປັນຜູ້ທີ່ອຸດົມໄປດ້ວຍຄວາມຮູ້ ທາງສິນທຳປະຕິວັດ ທາງຄຸນງາມຄວາມດີ ຈຶ່ງເປັນເຫດເຮັດໃຫ້ສາວແກ່ແມ່ໝ້າຍທັງຫຼາຍນະ ລຸມກັນເອົາໄອ້ທິດໄອ້ນານ ນເມື່ອກ່ອນນະ. ແຕ່ໃນປັດຈຸບັນນີ້ສັງຄົມແຕກຕ່າງກັນ. ສະນັ້ນ ໄອ້ຈົວໄອ້ເນນ ເປັນພິກຂຸສາມະເນນນັ້ນ ຜູ້ທີ່ບວດມາເປັນສາມະເນນນັ້ນ ປຽບສະເໝືອນດັ່ງບຸກຄົນກຳຫຍ້າຄາ. ຫຍ້າຄານີ້ ກຳບໍ່ດີຍ່ອມປາດມືໄດ້ສັນໃດ. ຊີວິດສາມະເນນທັງຫຼາຍ ຊີວິດພົມມະຈັນທັງຫຼາຍ ປະພຶດບໍ່ດີຍ່ອມດຶງລົງນະຮົກໄດ້ສັນນັ້ນ. ຫຍ້າຄາຫາຈັບແໜ້ນມັນປາດມືໄດ້ຫຼືບໍ່? ອອກ ແມ່ອອກຮູ້ຈັກຫຍ້າຄາຢູ່ເນາະ. ຫຍ້າຄາຖ້າເຮົາຈັບແໜ້ນ ມີຄົນມາດຶງນີ້ດຶງບໍ່ອອກ. ຖ້າເຮົາຈັບບໍ່ແໜ້ນ ແມ້ແຕ່ຫຍ້າຄາຍອດໜຶ່ງກໍສາມາດຈະປາດມືເຮົາໄດ້. ຊີວິດພົມມະຈັນນີ້ຄືການນຸ່ງຜ້າເຫຼືອງແລ້ວ ຢ່າຊິເຂົ້າໃຈວ່າບໍ່ມີໂອກາດລົງນະຮົກເດ້. ຖ້າໄດ້ມີໂອກາດເຮັດແນວບໍ່ດີ ຕົກນະຮົກນີ້ຈະຕົກແຮງກວ່າຊາວບ້ານ. ເພາະຫຍັງຈຶ່ງວ່າແບບນັ້ນ? ສາມະເນນທັງຫຼາຍນະ ປຽບສະເໝືອນດັ່ງຄົນຂຶ້ນຕົ້ນໄມ້ສູງ. ຖ້າພໍ່ອອກແມ່ອອກນັ່ງຢູ່ ນະ ທີ່ນີ້ ຢາກຈະກິນໝາກພ້າວ ຢາກຈະກິນໝາກມ່ວງ ຢາກກິນໝາກໄມ້ທີ່ສຸກຄາຕົ້ນນີ້ ຕ້ອງຂຶ້ນແມ່ນບໍ່? ຕ້ອງຂຶ້ນ. ສາມະເນນນີ້ເໝືອນດັ່ງຄົນຂຶ້ນຕົ້ນໄມ້ສູງ. ຖ້າຂຶ້ນຕົ້ນໄມ້ດ້ວຍຄວາມສະຫວັດດີພາບ ລະມັດລະວັງ ກໍຍ່ອມຈະມີໂອກາດໄດ້ກິນໝາກໄມ້ໄດ້ກ່ອນຄົນອື່ນ. ຄັນຖ້າຂຶ້ນໄປແລ້ວບໍ່ມີຄວາມລະມັດລະວັງ ຜິດພາດຂຶ້ນມາຕົກ ກໍຍ່ອມຈະຕົກເຈັບ. ຍິ່ງສຳຄັນອາດຈະຄໍຫັກແຂນຫັກ ຕາຍເປັນຜີເປັນເຜດໄປຊ້ຳເດ້. ໄອ້ຈົວໄອ້ເນນທັງຫຼາຍນີ້ຂຶ້ນຕົ້ນໄມ້ສູງ ຕົກມານີ້ຕົກເຈັບ ອາດຈະຄໍຫັກຕາຍກໍມີ. ເພາະຫຍັງ? ຄັນຖ້າວ່າບວດມາແລ້ວ ສິນ 10 ຂໍ້ຮັກສາບໍ່ດີ ມີໂອກາດດຶງລົງນະຮົກໄດ້ຫຼາຍກວ່າຊາວບ້ານ. ເປັນຫຍັງຈຶ່ງວ່າແບບນັ້ນ? ກໍເນື່ອງຈາກວ່າຊາວບ້ານນັ້ນ ເສື້ອຜ້າທັງຫຼາຍໄດ້ມາຈາກໃສ? ໄດ້ມາຈາກດ້ວຍນ້ຳເຫື່ອນ້ຳແຮງແມ່ນບໍ່? ບາດນີ້ພະນ້ອຍທັງຫຼາຍນີ້ໄປຕ່ຳຫູກທໍຜ້ານີ້ ແມ່ອອກເຫັນບໍ່? ບໍ່ເຫັນແມ່ນບໍ່? ເສື້ອຜ້າທີ່ພະພິກຂຸສົງສາມະເນນນຸ່ງຜ້າເຫຼືອງທັງຫຼາຍນີ້ ໄດ້ມາຈາກໃຜ? ໄດ້ມາຈາກຊາວບ້ານ. ເຂົ້າປາອາຫານການກິນ ພໍ່ອອກແມ່ຍອມ ພໍ່ອອກແມ່ອອກທັງຫຼາຍຈະກິນເຂົ້າປາອາຫານ ຕ້ອງໄດ້ປູກ ຕ້ອງໄດ້ເຮັດໄຮ່ໄຖນາແມ່ນບໍ່? ຕ້ອງໄດ້ຊື້ ຕ້ອງໄດ້ຫາ. ແຕ່ພະສົງອົງສາມະເນນບໍ່ແມ່ນແບບນັ້ນ. ຮອດເວລາມາປຶບ ຕີກະລໍປ້ອງປ້ອງ ອຸ້ມບາດໄປເອົາ ເຫັນບໍ່? ບໍ່ໄດ້ເຮັດໄຮ່ໄຖນາ ຢູ່ດ້ວຍແຮງຂອງຊາວບ້ານ ກິນເຂົ້າຊາວບ້ານ ໃສ່ເສື້ອຜ້າຊາວບ້ານ ຢູ່ທີ່ຢູ່ອາໄສກຸຕິອາຫານຂອງຊາວບ້ານ ແມ້ແຕ່ຢາຮັກສາໂລກກໍຂອງຊາວບ້ານ. ປັດໄຈທັງສີ່ ຄື ໜຶ່ງ ຈີວອນ ສອງ ບິນທະບາດ ສາມ ເສນາສະນະທີ່ຢູ່ອາໄສ ສີ່ ຢາຮັກສາໂລກ ຕ້ອງເປັນຜູ້ທີ່ເນື່ອງດ້ວຍຊາວບ້ານເທົ່ານັ້ນ. ເພາະຫຍັງຈຶ່ງເນື່ອງດ້ວຍຊາວບ້ານ? ເພາະວ່າພະພິກຂຸສົງສາມະເນນນັ້ນ ບໍ່ສາມາດທີ່ຈະເຮັດໄຮ່ໄຖນາໄດ້. ພຸດທານຸຍາດທີ່ອົງສົມເດັດພະສຳມາສຳພຸດທະເຈົ້າບໍ່ຊົງອະນຸຍາດໃຫ້ພະພິກຂຸສົງນັ້ນຕ້ອງໄປຕ່ຳຫູກ ຕ້ອງໄປທໍຜ້າ ຕ້ອງໄປເຮັດໄຮ່ໄຖນາ. ເມື່ອບວດມາແລ້ວ ຄັນຖ້າວ່າບໍ່ຮັກສາສິນ ບໍ່ຮັກສາວິໄນ ເຊິ່ງເປັນການເຮັດໄຮ່ໄຖນາໃນໃຈຕົນເອງ ກໍຍ່ອມຈະເປັນເຫດໃຫ້ຕົກນະຮົກໄດ້ ເພາະຍັງເປັນໜີ້ຊາວບ້ານ. ບໍ່ແນ່ບໍ່ນອນ ຕາຍໄປແລ້ວອາດຈະເປັນຄວາຍໄຖນາໃຫ້ຊາວບ້ານກໍເປັນໄປໄດ້ເດ້. ເພາະຫຍັງ? ເພາະໃຊ້ໜີ້ບໍ່ລອດເດ້ ແມ່ນບໍ່? ຄວາຍໄຖນາທີ່ຢູ່ຕາມໄຮ່ຕາມນາທີ່ເຮົາໃຊ້ນີ້ ອາດຈະເປັນພະສົງອົງຄະເຈົ້າມາເມື່ອກ່ອນກໍອາດຈະເປັນໄດ້. ສະນັ້ນ ສາມະເນນນີ້ໃຫ້ລະວັງໄວ້ໃຫ້ດີ. ບໍ່ແມ່ນວ່າ ໂອ້ ຂ້ອຍບວດມາແລ້ວ ຫົວໂລ້ນກົ້ນເຫຼີງ ເປັນໄອ້ໂຈ້ໄອ້ເນນແລ້ວ ບໍ່ແມ່ນເດ້. ໃຫ້ສັງວອນໄວ້ໃຫ້ດີເດີ. ເປັນສາມະເນນນັ້ນຕ້ອງໃຫ້ຕັ້ງຢູ່ໃນພອນທັງຫ້າປະການ. ສະນັ້ນ ໃນການບວດໃນມື້ນີ້ນີ້ ເປັນທີ່ສຳເລັດຮຽບຮ້ອຍແລ້ວ. ພຸດທະບໍລິສັດຜູ້ທີ່ໄດ້ທຳການບວດລູກຫຼານ ບວດລູກຕົນເອງໃຫ້ມາສຶກສາຮ່ຳຮຽນ ອຸທິດຝາກໄວ້ເປັນພຸດທະບູຊາ ທຳມະບູຊານັ້ນ ນັບວ່າເປັນສິ່ງທີ່ປະເສີດຍິ່ງ. ພວກອາດຕະມາພາບທັງຫຼາຍກໍໄດ້ຜ່ານຊີວິດຄວາມເປັນສາມະເນນມາເຊັ່ນດຽວກັນ, ບໍ່ແມ່ນປີໜຶ່ງສອງປີ, ເປັນສາມະເນນມາ 9 ປີພຸ້ນນະ. ຜ່ານຊີວິດຄວາມເປັນເນນນະ. ເປັນເນນນີ້ຕ້ອງມີຄວາມອ່ອນນ້ອມ, ບໍ່ແມ່ນວ່າເປັນເນນແລ້ວຍິ່ງ ຈະເປັນເນນໃຫຍ່ແລ້ວກໍຈະແຂງກະດ້າງ, ບໍ່ແມ່ນນະ. ເປັນສາມະເນນນີ້ຕ້ອງເອົາເສີດສູເນນລາຫຸນກຸມານເປັນແບບຢ່າງ. ສາມະເນນລາຫຸນກຸມານນີ້ໄດ້ຊື່ວ່າເປັນຜູ້ທີ່ມີຄວາມເປັນເລີດກວ່າພະທັງຫຼາຍ. ເປັນຜູ້ທີ່ໄດ້ຮັບການຍົກຍ້ອງຈາກອົງສົມເດັດພະສຳມາສຳພຸດທະເຈົ້າ ກໍຄືວ່າຍົກຍ້ອງໃຫ້ເປັນຜູ້ທີ່ມີຄວາມເປັນເລີດໃນເລື່ອງການສຶກສາຮ່ຳຮຽນ. ສາມະເນນລາຫຸນກຸມານນີ້ເປັນເນນຄົນທຳອິດຂອງໂລກ. ທຸກໆມື້ລາຫຸນກຸມານ ສາມະເນນຜູ້ນີ້ນະ ຈະກຳເມັດຊາຍຂຶ້ນມາກຳມືໜຶ່ງ. ພໍ່ອອກແມ່ອອກລອງນັບເບິ່ງ ລອງປະມານເບິ່ງ ເມັດຊາຍໃນກຳມືໜຶ່ງມີຈັກເມັດ? 100 ເມັດຮອດບໍ່? 1000 ເມັດຮອດບໍ່? ກາຍແມ່ນບໍ່? ຖ້າໃຜຢາກຈະຮູ້ວ່າເມັດຊາຍກຳມືໜຶ່ງນີ້ ອອກຈາກນີ້ໄປ ໃຫ້ໄປກຳ ລອງໄປນັບເບິ່ງເດີ. ນັບເບິ່ງແລ້ວ ລະມາບອກອາດຕະມາໄດ້ວ່າມີຈັກເມັດ. ສາມະເນນຜູ້ນີ້ ທຸກໆມື້ຈະກຳເມັດຊາຍຂຶ້ນມາກຳໜຶ່ງ ແລ້ວກໍຕັ້ງອະທິຖານວ່າ ໃນມື້ນີ້ຂ້ານ້ອຍຈະຕັ້ງໃຈສຶກສາຮ່ຳຮຽນ ຈະຕັ້ງໃຈພາກພຽນປະຕິບັດຢູ່ໃນໂອວາດຂອງຄູບາອາຈານ ໃຫ້ໄດ້ປະມານເທົ່າກັບເມັດຊາຍໃນກຳມື. ນີ້ຄືຄວາມຂະໝັກຂະເໝັ້ນຂອງສາມະເນນລາຫຸນກຸມານ. ສະນັ້ນ ສາມະເນນທັງຫຼາຍຜູ້ທີ່ເຂົ້າບວດມາໃນພະສາສະໜາໃນມື້ນີ້ ກໍໃຫ້ຕັ້ງໃຈ ໃຫ້ຕັ້ງໃຈວ່າ ຕັ້ງແຕ່ມື້ນີ້ເປັນຕົ້ນໄປ ຂ້ານ້ອຍຈະຕັ້ງໃຈສຶກສາຮ່ຳຮຽນ ທ່ອງສູດຮຽນເທດ ຕັ້ງໃຈເຊື່ອຟັງຄູບາອາຈານ ໃຫ້ໄດ້ຢິບມືໜຶ່ງ ບໍ່ຕ້ອງເອົາກຳມືດຽວ ໃຫ້ໄດ້ລະກຳຢິບມືໜຶ່ງ. ກຳມືໜຶ່ງນີ້ມັນຫຼາຍເກີນເນາະ. ສະນັ້ນ ກ່ອນທີ່ອາດຕະມາພາບ ຫຼືວ່າອາດຕະມາຈະໄດ້ຈົບທຳມະບັນຍາຍນີ້ ຈະໄດ້ຝາກພອນໄວ້ຢູ່ຫ້າປະການໃຫ້ສາມະເນນ ເຊິ່ງໄດ້ແຕ່ງເປັນກາບກອນໄວ້ໃຫ້ລູກສິດໃນຕອນທີ່ອາດຕະມາໄປປະເທດພະມ້າທີ່ຢ່າງກຸ້ງນະ. ສະນັ້ນໃຫ້ຕັ້ງໃຈຟັງ ແລ້ວໃຫ້ໄປປະພຶດປະຕິບັດພອນຫ້າຂໍ້ນີ້ ຈະເຮັດໃຫ້ຄວາມເປັນສາມະເນນນັ້ນມີຄວາມສົມບູນ. ອອກຕົນຍາດໂຍມທີ່ໄດ້ບວດລູກບວດຫຼານໃນມື້ນີ້ນີ້ ກໍໃຫ້ຕັ້ງໃຈຟັງ ແລ້ວໃຫ້ຊື່ນຊົມອະນຸໂມທະນາສາທຸການວ່າ ເຮົານັ້ນນັບຕັ້ງແຕ່ມື້ນີ້ເປັນຕົ້ນໄປ ໄດ້ເປັນທາຍາດພຸດທະສາສະໜາແລ້ວ. ພອນຫ້າປະການນັ້ນມີຫຍັງແດ່? ລຳດັບນີ້ອາດຕະມາພາບຈະໄດ້ໃຫ້ພອນເປັນລຳດັບສືບຕໍ່ໄປ. ບັດນີ້ອາຈານຈະໃຫ້ຫ້າພອນພຽນພ້ອມທຳ ເປັນຂອງຄຳຄິດຄົ້ນ ກັ່ນກອງເປັນກາບກອນ ເພື່ອນ້ອງເນນອ່ອນນ້ອຍ ລູກສິດອາຈານແຫ່ ໃຫ້ຮ່ຳຮອນແຫ່ໄວ້ ເຕືອນໃຈຕົນສະເໝີເດີ. ພອນຫ້າປະການມີຫຍັງແດ່? ພອນໜຶ່ງໃຫ້ເຈົ້າຮູ້ ໃຄ່ຄວນຄະນຶງຄິດ ຕຶກຕອງຊັ່ງຊາເອົາ ໄຈ້ແຍກດີຊົ່ວຮ້າຍ ຢ່າໄດ້ກ່າຍເກືອກກົວ ມົວເມົາສິ່ງໝອງໝົ່ນ ເກີດເປັນຄົນຄວນເລືອກ ດີໄດ້ຈຶ່ງຈະເລີນເດີເນນເອີຍ. ນີ້ຄືພອນຂໍ້ທີໜຶ່ງ ຕ້ອງເປັນຜູ້ທີ່ຮູ້ຈັກໄຈ້ແຍກດີຊົ່ວ ຢ່າໄປເກືອກກົວສິ່ງມົວເມົາສິ່ງໝອງໝົ່ນ ເກີດເປັນຄົນຄວນເລືອກ ດີໄດ້ຈຶ່ງຈະເລີນ. ນີ້ພອນຂໍ້ທີໜຶ່ງໃຫ້ຈື່ໄວ້. ເຊິ່ງມື້ໜ້າມາ ຖ້າພະອາຈານໄດ້ມາວັດຊຽງງາມນີ້ຈະຖາມເດ້ ອ້າວ ສາມະເນນ ພອນຫ້າຂໍ້ມີຫຍັງແດ່ ເວົ້າໃຫ້ຟັງເລີນະ. ມືຕຶບນີ້ຈຳບໍ່ໄດ້ນະ. ຂໍ້ທີໜຶ່ງ ກິນເຂົ້າແລງ, ຂໍ້ທີສອງ ຂ້າສັດຕັດຊີວິດ, ຂໍ້ທີສາມ ມາເຕະຕໍ່ເຕະບານນະ. ບໍ່ແມ່ນເດ້ບາດນີ້ເນາະ. ຈະບອກຊາວບ້ານໃຫ້ບໍ່ຕ້ອງສົ່ງເຂົ້າເດ້ບາດນັ້ນເນາະ. ຈື່ໄວ້ເດີ. ບາດນີ້ ພອນຂໍ້ທີສອງ ບາດນີ້ ພອນສອງນັ້ນໃຫ້ເຈົ້ານອບນ້ອມຄາລະວະ ຢ່າໄດ້ປະພຶດຕົນຍິ່ງຍະໂສອວດຮູ້. ເຈົ້າຈົ່ງເຊີດຊູໄວ້ລາຫຸນເປັນແບບຢ່າງ ຂະຫຍັນສ້າງຊອກຄົ້ນຄວາມຮູ້ປະດັບຕົນຈຶ່ງດີນາ. ໃຫ້ສາມະເນນເຊີດຊູລາຫຸນກຸມານ ເຊີດຊູສາມະເນນລາຫຸນເປັນແບບຢ່າງ ຊອກຫາຄວາມຮູ້ປະດັບຕົນຈຶ່ງຈະດີ. ນີ້ຄືພອນຂໍ້ທີສອງ. ພອນສາມ ພົບເພື່ອນພ້ອງ ຄົບໃຄ່ຜູກໄມຕີ. ຖ້າເຂົາເປັນຄົນດີ ຜູກມິດໄວ້ສະໜິດແໜ້ນ. ອັນທະພານປິ່ນປອກ ໃຫ້ຫຼີກໄກເຫີນຫ່າງ ຢ່າຮ່ວມທາງເດີນດ້ວຍ ສະມາຄົມໄວ້ເປັນໝູ່ເດີ. ພອນທີສາມນັ້ນ ຄົບຄົນໃຫ້ຮູ້ຈັກຄົບ. ອະເສວະນາຈະພາລານັງ ບໍ່ຄົບຄົນພານ. ບັນດິດຕານັງຈະເສວະນາ ຄົບແຕ່ບັນດິດ. ເອຕຳມັງຄະລະມຸດຕະມັງ ນີ້ເປັນມຸງຄຸນ. ອັນນີ້ຄືພອນຂໍ້ທີສາມທີ່ພະອາຈານໄດ້ໃຫ້. ບາດນີ້ພອນຂໍ້ທີສີ່ມີຫຍັງບາດນີ້? ພອນສີ່ທີ່ຈະໃຫ້ຈາກໃຈອາຈານແຫ່ ໃຫ້ຈະຮັກແມ່ພໍ່ພ້ອມ ຝູງຍາດມິດສະຫາຍ ຈົນຕົວຕາຍຈຳໄວ້ ກະຕັນຍູບໍ່ເຫີນຫ່າງ ຫາທາງຕອບແທນດ້ວຍກະຕະເວທີເລີດຄ່າຄຸນ. ນີ້ຄືພອນຂໍ້ທີສີ່ ໃຫ້ຮັກພໍ່ ໃຫ້ຮັກແມ່ ໃຫ້ຮັກຍາດມິດສະຫາຍ ແລະ ຫາທາງຕອບແທນຄືກະຕັນຍູກະຕະເວທີ. ນີ້ຄືພອນຂໍ້ທີສີ່. ສ່ວນພອນຂໍ້ສຸດທ້າຍບັດນີ້ ພອນຫ້າທີ່ວ່ານີ້ລ້ຳເລີດໂລກໂລກາ ໃຫ້ຈົ່ງມີປັນຍາພາກພຽນບໍ່ຫຍໍ້ທໍ້, ສະມະຖະຕໍ່ຕັ້ງ, ວິປັດສະນາຖ້ວນຖີ່, ໃຫ້ຈົ່ງມີຜະຫຍາດຜ້າມ້າງ, ຮູ້ແຈ້ງໂມກຂະທຳເດີເນນເອີຍ. ພອນຫ້າຂໍ້ທີຫ້ານີ້ ໃຫ້ເປັນຜູ້ທີ່ມີປັນຍາ, ຮູ້ແຈ້ງເຫັນປະຈັກ, ພັດທະນາຕົນໃຫ້ເຂົ້າເຖິງມັກຜົນນິບພານ. ສະນັ້ນໃນມື້ນີ້ ພະອາຈານ ຫຼື ອາດຕະມາພາບ ຂໍຝາກພອນຫ້າປະການ ໃຫ້ສາມະເນນໄປປະພຶດປະຕິບັດ ແລະ ຂໍຊື່ນຊົມອະນຸໂມທະນາສາທຸການກັບພຸດທະບໍລິສັດ ອອກຕົນຍາດໂຍມ ທີ່ໄດ້ຮວມຕົວກັນມາບຳເພັນບາລະມີ ສ້າງບຸນສິນກິນທານຢູ່ ນະ ວັດຊຽງງາມແຫ່ງນີ້. ຂໍໃຫ້ເປັນຜູ້ທີ່ມີເດຊານຸພາບເໝືອນດັ່ງພະໂມກຄັນລາ, ຂໍໃຫ້ມີປັນຍາເໝືອນດັ່ງພະສາລີບຸດ, ຂໍໃຫ້ມີຮ່າງກາຍຜຸດຜ່ອງດຸດດັ່ງພະມະຫາກັດຈາຍະນະ, ຂໍໃຫ້ມີໂພຄະສົມບັດເໝືອນດັ່ງພະສີວະລີ ແລະ ຂໍໃຫ້ມີບຸດຕີບຸດຕາເໝືອນດັ່ງນາງວິສາຂາ. ທ່ານໄດ້ປາດຖະໜາເອົາມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ ອັນເປັນໄປໂດຍຊອບ ປະກອບໄປໂດຍທຳ, ຂໍໃຫ້ຄຳປາດຖະໜານັ້ນຈົ່ງສຳເລັດສິດທິຜົນ. ທຳມະກະຖາທີ່ອາດຕະມາພາບພັນລະນາ ສັງວະລະນາມາຕັ້ງແຕ່ຕົ້ນມາຈົນນະບັດນີ້ ກໍສົມຄວນແກ່ເວລາແລ້ວ. ເອວັງກໍມີດ້ວຍປະກາລະຊະນີ້.